ຕາມທີ່ເພິ່ນແຈ້ງຂ່າວເນາະ ວັນທີ 7 ວັນທີ 8 ວັນທີ 9 ພະຈິກ ມີພາຍຸເຂົ້າມາຈາກທາງຫວຽດນາມພຸ້ນລະ ຮອດບ້ານດົງຊອກ ໂພນໄຊແລ້ວ. ເພິ່ນຫາກັນເກດທາງໃໝ່ໆ ພີ່ນ້ອງ. ບັນຍາກາດດີພີ່ນ້ອງ ເປັນຕາໜ້າຢູ່ເນາະ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ບ້ານໜອງຫ້າງ ເມືອງທ່າແຂກ ແຂວງຄຳມ່ວນ ພາພີ່ນ້ອງເຮົາເລາະທ່ຽວຊົນນະບົດລາວຍາມເຊົ້າເນາະ ກັບສາຍຝົນ. ພາຍຸເຂົ້າພີ່ນ້ອງເອີຍ ມີພາຍຸເຂົ້າພີ່ນ້ອງເອີຍ ພາຍຸເຂົ້າຍາມອອກພັນສາຍາມໜາວ. ອັນນີ້ເປັນເສັ້ນທາງຈາກບ້ານນາສະອາດໄປບ້ານດົງໃຕ້ເດີພີ່ນ້ອງ. ຄືນນີ້ມີຝົນຕົກໝົດຄືນພີ່ນ້ອງ ພາຍຸເຂົ້າມາຈາກພຸ້ນລະ ທາງຫວຽດນາມ. ພີ່ນ້ອງເຮົາກຳລັງເກັບກ່ຽວເຂົ້ານາປີ ຝົນພັດນຳລົງມາ. ດີໃຈນຳບາງຄົນທີ່ກ່ຽວສຳເລັດເນາະ ບາງຄົນຍັງບໍ່ທັນສຳເລັດ ຝົນຮຳກ່ອນ ເຂົ້າຖືກຝົນຮຳພີ່ນ້ອງ ທົ່ງນາບ້ານໜອງຫ້າງ. ພາຍຸເຂົ້າວັນທີ 7 8 9 ຕາມທີ່ເພິ່ນແຈ້ງຂ່າວເນາະ ວັນທີ 7 ວັນທີ 8 ວັນທີ 9 ພະຈິກ ມີພາຍຸເຂົ້າມາຈາກທາງຫວຽດນາມພຸ້ນລະ ແຕ່ບ່າວສອນບໍ່ຈື່ຊື່. ທາງແຂວງພາກກາງ ແລະ ພາກໃຕ້ຈະໄດ້ຮັບຜົນກະທົບ ເລີ່ມຕັ້ງແຕ່ພຸ້ນລະ ນະຄອນຫຼວງວຽງຈັນລົງມາ ໄປຫາພາກໃຕ້. ຄືບ້ານໜອງຫ້າງພີ່ນ້ອງ ຖືວ່າເປັນໂຊນນອກ ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ ເປັນໂຊນແຄມທາງໃຫຍ່ ເສັ້ນທາງໄປບ້ານດົງໃຕ້ ແຍກບ້ານໜອງຫ້າງ ທາງເຂົ້າໄປບ້ານເກົ່າບ້ານເດີມ ທາງໄປດົງໃຕ້. ບ່າວສອນຊິພາພີ່ນ້ອງເຂົ້າໄປທາງບ້ານດົງຊອກໂພນໄຊເນາະ ເລາະໄປທ່ຽວທາງບ້ານດົງຊອກໂພນໄຊພີ່ນ້ອງ. ເປັນອີກບ້ານໜຶ່ງທີ່ສວຍງາມເນາະ ຢູ່ທາງເມືອງທ່າແຂກ ໃກ້ກັບບ້ານໜອງຫ້າງ. ຕອນນີ້ມີຝົນຝອຍຢູ່ພີ່ນ້ອງ ນ້ຳຝົນຖືກເລນກ້ອງພີ່ນ້ອງ ເຮັດໃຫ້ກ້ອງມົວຕອນນີ້. ບໍ່ໄດ້ຕົກແຮງ ແຕ່ວ່າຕົກອິບໆ. ແຂວງຄຳມ່ວນກໍບໍ່ໄດ້ຮັບຜົນກະທົບຫຍັງຫຼາຍ ຕົກບໍ່ແຮງພີ່ນ້ອງເອີຍ ພໍເປັນນ້ຳໝອກ ພໍເປັນອາຍ. ຮອດບ້ານດົງຊອກໂພນໄຊແລ້ວພີ່ນ້ອງ ເປັນບ້ານໃຫຍ່ພໍສົມຄວນເນາະບ້ານນີ້. ພີ່ນ້ອງຊາວບ້ານນັບຖືທັງສາສະໜາພຸດ ແລະ ກໍສາສະໜາຄຣິສ. ເປັນບ້ານໃຫຍ່ພີ່ນ້ອງ ຕິດກັບບ້ານທ່າງາມ. ຖະໜົນຫົນທາງເຂົ້າບ້ານກໍຖືວ່າດີເນາະ ເພິ່ນເກດທາງໃຫ້ໃໝ່ ບໍ່ມີຂຸມ. ກາງບ້ານແລ້ວພີ່ນ້ອງເອີຍ. ໂອ້ ເຮືອນຊານບ້ານຊ່ອງສ່ວນຫຼາຍເປັນເຮືອນໄມ້ ທາງລຸ່ມກໍ່ ທາງເທິງເປັນໄມ້. ເພິ່ນຫາກັນເກດທາງໃໝ່ໆ ພີ່ນ້ອງ. ຟ້າເລີ່ມແຈ້ງສະຫວ່າງແລ້ວພີ່ນ້ອງ ຊາວບ້ານເຮົາກຳລັງຂຸດຂ້ຽວເນາະ ໄປເກັບກ່ຽວເຂົ້ານາປີ. ຄືບັນຍາກາດໃຈກາງບ້ານດົງຊອກໂພນໄຊ. ບັນຍາກາດດີພີ່ນ້ອງ ເປັນຕາໜ້າຢູ່ເນາະ ເປັນບ້ານໃຫຍ່ອີ່ຫຼີ. ທາງໜ້າຄືວັດ. ວັດປະຈຳບ້ານເພິ່ນເນາະພີ່ນ້ອງ. ມີຮອດຕະຫຼາດນັດເດ້ ບ້ານດົງຊອກໂພນໄຊນະ ຕະຫຼາດນັດຕອນເຊົ້າວັນເສົາ. ມື້ນີ້ກໍເປັນວັນເສົາ ແຕ່ວ່າບ່າວສອນມາບໍ່ທັນແລ້ວພີ່ນ້ອງ ມັນສວາຍລະ ຕະຫຼາດໜ້າຈະວາຍ ຫຼືວ່າໜ້າຈະເລີກລະຕອນນີ້. ມີທຳມະຊາດພູຜາປ່າດົງ ເຄື່ອງປ່າຂອງດົງ ແລະ ທົ່ງໄຮ່ທົ່ງນາ ເປັນຂອງມີຄ່າ. ບ່າວສອນຈະພາໄປເບິ່ງ. ສອນອອນທົວ ຊ່ອງຢູທູບສາຍເດີນທາງ ບໍ່ໃຫ້ທ່ານຜິດຫວັງ ກົດຕິດຕາມ ກົດກະດິ່ງໄວ້ ພາທ່ຽວຕະຫຼາດ ຂອງປ່າ ອາຫານລາວ ພາເບິ່ງຜູ້ສາວ ຜູ້ເວົ້າທົ່ວເມືອງ. ສອນອອນທົວ ຂໍວອນທ່ານໃຫ້ແຮງໃຈ ຊ່ວຍກົດໄລ ກົດຕິດຕາມ ກົດແຊ. ໂອ້ ຍາວຢຽດອອກມາແຄມທົ່ງນາພີ່ນ້ອງເອີຍ ບ້ານດົງຊອກ ໂພນໄຊ ປະຊາກອນເພີ່ມຂຶ້ນ ພົນລະເມືອງເພີ່ມຂຶ້ນ ກໍມີການຂະຫຍາຍເຮືອນຊານບ້ານຊ່ອງອອກມາຕື່ມ. ຕອນເຄີຍມາແຕ່ກ່ອນນະ ເພິ່ນຍັງບໍ່ໄດ້ຂະຫຍາຍອອກມາຫຼາຍປານນີ້ເລີຍ. ຕອນນີ້ເລີ່ມອອກມາຫຼາຍແລ້ວພີ່ນ້ອງ ວ່າຂະຫຍາຍຂຶ້ນຕື່ມເນາະ. ງາມຫຼາຍ ບ້ານດົງຊອກໂພນໄຊ ຖະໜົນຫົນທາງກໍໄປມາສະດວກ ເພິ່ນເທທາງໃຫ້ໃໝ່ເນາະ. ພາຍຸເຂົ້າກໍບໍ່ໄດ້ໜັກພໍປານໃດພີ່ນ້ອງເອີຍ ພໍໄປພໍມາ ຕົກກໍຕົກບໍ່ແຮງ ບໍ່ຄືຢູ່ທາງພາກໃຕ້ ນ້ຳຝົນຫຼາຍ. ເຂົາກຳລັງຂຸ້ນຂ້ຽວຕອນນີ້ ເລັ່ງເກັບກ່ຽວເຂົ້ານາປີ. ບັນຍາກາດວິຖີຊີວິດຊາວໄຮ່ຊາວນາເຮົາເນາະ. ບາງຄົນເພິ່ນກໍມາປຸກເຮືອນປຸກຊານຢູ່ແຄມທົ່ງນາເລີຍພີ່ນ້ອງ ຢູ່ແບບນີ້ກໍດີຄືກັນ ແບບສະຫງົບສະຫງົບ ແບບສະໂລໄລ. ອາກາດກໍບໍລິສຸດພີ່ນ້ອງເອີຍ ຢູ່ກັບທຳມະຊາດ ນອນນາ ລ້ຽງເປັດ ລ້ຽງໄກ່ ລ້ຽງງົວຄວາຍ ກໍຄັກກວ່າອີກແບບໜຶ່ງພີ່ນ້ອງເອີຍ. ບ່າວສອນກໍຍັງມັກເລີຍບັນຍາກາດແບບນີ້ພີ່ນ້ອງ. ຫາຢູ່ຫາກິນຕາມທຳມະຊາດພີ່ນ້ອງ ຫາຂຸດກະປູ ຂຸດຫອຍ ກົບ ເປັນອາຫານທີ່ປອດສານພິດ. ໂອ້ ງາມອີ່ຫຼີພີ່ນ້ອງເອີຍ ທຳມະຊາດເຂດນີ້ ບ້ານດົງຊອກໂພນໄຊ ຕໍ່ໃສ່ບ້ານທ່າງາມ ເມືອງທ່າແຂກ. ເມືອງທ່າແຂກເປັນເມືອງເອກຂອງແຂວງຄຳມ່ວນ ແຂວງຄຳມ່ວນ ຫຼືວ່າຈັງຫວັດຄຳມ່ວນ ມີຢູ່ 10 ເມືອງ ຫຼືວ່າ 10 ອຳເພີພີ່ນ້ອງ ຖ້າເວົ້າຕາມພາສາໄທ. ເມືອງທ່າແຂກເປັນເມືອງເອກ ແຕ່ວ່ານີ້ເປັນໂຊນນອກ ໂຊນຊົນນະບົດ. ເມືອງທ່າແຂກນີ້ຢູ່ກົງກັນຂ້າມກັບອຳເພີເມືອງ ຈັງຫວັດນະຄອນພະນົມ. ຢູ່ກົງກັນຂ້າມກັບນະຄອນພະນົມພີ່ນ້ອງ. ທາງຝັ່ງໄທເຮົາເພິ່ນກໍຂ້າມມາຫຼິ້ນຫຼາຍເດ້ ຂ້າມມາທ່ຽວທາງແຂວງຄຳມ່ວນ ເພາະວ່າແຂວງຄຳມ່ວນນີ້ມີບ່ອນທ່ອງທ່ຽວນີ້ຫຼາຍ. ເພິ່ນສຳຫຼວດມານີ້ມີປະມານ 200 ກວ່າບ່ອນ. ບ່ອນດັງໆກໍມີທ່າຝຣັ່ງ ວັງສີຄຳ ຖ້ຳແອ່ນ ພະທາດສີໂຄດຕະບອງ ຖ້ຳຜາເສື່ອມ ຖ້ຳກອງລໍ ຖ້ຳນ້ຳລອດ ເຊບັ້ງໄຟ ພູຜາມ່ານ ແລ້ວກໍບ່ອນອື່ນໆອີກພີ່ນ້ອງ. ຝົນເລີ່ມມາອີກແລ້ວພີ່ນ້ອງ ຝົນຝອຍເນາະ ຍິບໆໆ. ແດດເລີ່ມອອກແລ້ວພີ່ນ້ອງ. ຝົນຄືຈະເຊົາລະບາດນີ້ ຄືຊິບໍ່ຕົກລະ. ນີ້ກໍເປັນຄລິບພາບ່າວສອນພາພີ່ນ້ອງເລາະທ່ຽວຊົນນະບົດລາວ ທາງບ້ານດົງຊອກໂພນໄຊ ທາງເມືອງທ່າແຂກ. ມາຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີ ພົບກັນໃໝ່ ສະບາຍດີ.